ຫຼວງພະບາງ ໄບໂອແບມບູ ຍ້າຍຮ້ານໃໝ່ໃສໄລກວ່າເກົ່າ. ທ່ຽວຫຼວງພະບາງກັບນ້ອຍນາແຊນແນວ. ຄລິບນີ້ຈະພາທຸກຄົນມາເຊັກອິນກິນເຂົ້າແຊບໆ ຢູ່ຮ້ານອາຫານໄບໂອແບມບູ ສະຖານທີ່ໃໝ່ ຢູ່ບ້ານໂປ່ງຫວ້ານ ຮ່ອມ 3 ທາງຊິອອກໄປຕາດກວາງຊີ. ໂຕນີ້ເພິ່ນຍ້າຍມາຈາກຮ້ານເກົ່າເດີ້. ປັດຈຸບັນເປີດໃຫ້ບໍລິການແຕ່ບ່ອນນີ້ບ່ອນດຽວ. ທາງມາແມ່ນສະດວກ, ຫ່າງຈາກຕົວເມືອງພຽງ 10 ນາທີ, ທາງດີ ຂີ່ລົດຈັກມາໄດ້. ສ່ວນໃຜທີ່ເອົາລົດໃຫຍ່ມາ ເພິ່ນກໍມີບ່ອນຈອດລົດໃຫ້ນຳເດີ້. ກວ້າງຂວາງສະດວກສະບາຍ, ຈະອອກມາກິນເຂົ້າສວຍ ຫຼືມາແວ່ກິນກະແລ້ມນ້ຳຫວານກໍໄດ້. ສ່ວນຕົວເຮົານັ່ງຍາວແຕ່ສວຍຮອດຄ່ຳເລີຍ, ອາກາດດີແຮງ, ງຽບສະຫງົບສົດຊື່ນ. ຢູ່ຮ້ານໃໝ່ນີ້ເພິ່ນກໍມີຫຼາຍໂຊນເລີຍ, ບໍ່ວ່າຈະເປັນໂດບໄມ້ໄຜ່, ສາລາເອົາດໍ, ຫ້ອງ VIP ສຳລັບຈັດງານລ້ຽງ ແລະ ຊອບຂາຍເຄື່ອງທີ່ລະນຶກ. ບອກເລີຍວ່າໃຜທີ່ມັກງານແຮນເມດຈາກຊາວບ້ານ ຖືກໃຈແນ່ນອນ. ສຳລັບອາຫານເມນູທີ່ມາແລ້ວຕ້ອງສັ່ງ ພາດບໍ່ໄດ້ຄື ອໍຫຼາມເດີ້, ເສີບຮ້ອນໆຈາກໄມ້ໄຜ່ເທິງໂຕະແບບນີ້ເລີຍ. ແກງຫຍວກກ້ວຍກັບແຈ່ວໝາກປີ, ໂຕນີ້ອາຫານລືເດີ້, ແຊບແຮງ. ປີ້ງຊີ້ນທຸບເອືອບເຄື່ອງ, ໂຕນີ້ກິນກັບແຈ່ວໝາກກອກ, ຜັກລວກຄືເດັດສຸດ. ນອກນັ້ນຍັງມີອາຫານຫຼວງພະບາງອີກຫຼາຍ, ບໍ່ວ່າຈະເປັນໝົກປາ, ໄສ້ອົ່ວ, ອົ່ວໜໍ່ໄມ້ ແລະ ຕຳຫຼວງພະບາງ. ທີ່ສຳຄັນວັດຖຸດິບສ່ວນໃຫຍ່ແມ່ນເພິ່ນປູກເອງນຳເດີ້. ໃຜມາທ່ຽວຫຼວງພະບາງຢາກກິນອາຫານລາວແຊບໆ ຫຼືໃຜມີແຜນຈະຈັດງານລ້ຽງສັງສັນ, ຮ້ານໄບໂອແບມບູກໍສາມາດຮັບຮອງໄດ້ເດີ້. ຮັບໄດ້ສູງສຸດເຖິງ 300 ຄົນ. ນອກນັ້ນເພິ່ນຍັງມີຄອร์ສສອນເຮັດອາຫານລາວນຳ. ໃຜສົນໃຈກໍຕິດຕໍ່ມາໄດ້. ດຽວໃສ່ລາຍລະອຽດໃນກ້ອງຄອມເມັນ. ຮ້ານໄບໂອແບມບູເປີດວັນພຸດຫາວັນຈັນ, ປິດທຸກໆວັນອັງຄານ. ເປີດຕັ້ງແຕ່ 4 ໂມງເຊົ້າ ຮອດ 8 ໂມງເຄິ່ງຕອນແລງ.